ເຮົາກະຊິເກັບຜັກ ຜັກສວນຄົວທຸກຄົນ ຈັກທຸກຄົນເອີ້ນວ່າຈັກຜັກອີ່ຫຍັງ ທຸກຄົນ ແຕ່ກະສຸກເອີ້ນວ່າຜັກສວນຄົວ ສຸກບໍ່ຮູ້ ຜັກເດີ ຜັກນ້ຳກະບໍ່ຫຼາຍ ມີແຕ່ຫຼາຍ ຜັກສວນຄົວທຸກຄົນ ມື້ນີ້ກະ ສະບາຍດີທຸກຄົນ ມື້ນີ້ສາວສຸກກະພາ FC ທຸກຄົນ ມື້ນີ້ສາວສຸກກະຊິໄປເກັບຜັກແຄມເຊລະນອງເດີທຸກຄົນ ກັບບ່າວເພັດເດີທຸກຄົນ. ມື້ນີ້ສາວສຸກກະຊິພາ FC ທຸກຄົນໄປຫາທີມງານເຮົາ. ສະບາຍດີບ່າວເພັດ. ສະບາຍດີເນາະ ມື້ນີ້ເຮົາກະຊິພານ້ອງສຸກ ແລະ ນ້ອງນ້ອຍເນາະທຸກຄົນເນາະ ເຮົາກະຊິໄປເກັບຜັກຢູ່ເຊລະນອງ ບ້ານພູສີ ເມືອງນອງ ແຂວງສະຫວັນນະເຂດ ຊົນເຜົ່າເມືອງກອງ. ເປັນຈັ່ງໃດກະຢ່າລືມໄປເບິ່ງນຳກັນທຸກຄົນເນາະ. ເອົາທຸກຄົນ ນີ້ກະສາວສຸກກະຊິພາທຸກຄົນໄປເກັບຜັກແຄມເຊລະນອງ ບ້ານສາວສຸກເອງເດີທຸກຄົນ. ຕອນນີ້ກະໄປນຳກັນເລີຍ. ທຸກຄົນ ຕອນນີ້ກະຮອດແຄມເຊລະນອງແລ້ວເດີທຸກຄົນ. ນີ້ກະເຮົາກະໄປທີມງານເຮົາສາມຄົນເລີຍທຸກຄົນ ບ່າວເພັດກັບບ່າວນ້ອຍບໍ ບ່າວນ້ອຍທຸກຄົນ. ບັນຍາກາດຍາມແລງທຸກຄົນ ມ່ວນຫຼາຍທຸກຄົນ ອຸດົມສົມບູນເລີຍ. ນີ້ກະແກ້ງບ້ານສາວສຸກເອງເດີທຸກຄົນ ໃຜຢາກມາກະມາໄດ້ເດີ ດຽວສາວສຸກກະຊິພາ FC ທຸກຄົນ. ທຸກຄົນ ກໍຮອດແຄມເຊລະນອງແລ້ວເດີ ຢູ່ນີ້ກະມ່ວນຫຼາຍທຸກຄົນ ອຸດົມສົມບູນເລີຍທຸກຄົນ ທຳມະຊາດຢູ່ນີ້ກໍມ່ວນຫຼາຍ ບັນຍາກາດຍາມແລງທຸກຄົນ. ບາງຄົນກະຍ່າງ ຍ່າງບອງທຸກຄົນ ເບິ່ງນະ ຫຼາຍໆເລີຍທຸກຄົນ. ເອົາທຸກຄົນ ຕອນນີ້ກະບໍ່ມີເຮືອແລ້ວທຸກຄົນ ຈັກຊິໄປແນວໃດທຸກຄົນ ບໍ່ມີເຮືອແລ້ວ. ຕອນນີ້ກະຊິໄປເລາະແຕ່ແຄມເຊເລີຍທຸກຄົນ ໄປນຳກັນເລີຍ. ເອົາທຸກຄົນ ຕອນນີ້ກໍຮອດເຮືອແລ້ວເດີ. ນີ້ບ່າວນ້ອຍກະຊິເອົາເຮືອທຸກຄົນ ເຮົາສາມຄົນກະເຮືອໃຫຍ່ໆເລີຍທຸກຄົນ. ສາວສຸກກະຊິພາ FC ທຸກຄົນມາເກັບຜັກນຳກັນເດີ ມື້ນີ້ເດີ. ນີ້ທຸກຄົນ ຕອນນີ້ກະສາວສຸກກະຮອດ ອັນເຮົາເຄີຍເອົາຜັກແລ້ວທຸກຄົນ. ນີ້ກະເຮົາ ທີມງານເຮົາສາມຄົນ ບ່າວເພັດກັບບ່າວນ້ອຍເດີທຸກຄົນ. ຫຼັງກະຄືບ່າວນ້ອຍທຸກຄົນ ກະພາຍເຮືອທຸກຄົນ. ສາວສຸກກະຢູ່ລະລາ ແລະ ສາວສຸກກະເປັນຫົວໜ້າ. ນີ້ໆໆ ຜັກສະຫຼວຍ ເອົາບໍ່? ເອົາ ເອົາ ເອົາທຸກຄົນ ຕອນນີ້ເຮົາກະຊິເກັບຜັກ ຜັກສະຫຼວຍທຸກຄົນ ຈັກທຸກຄົນເອີ້ນວ່າຈັກຜັກອີ່ຫຍັງທຸກຄົນ ແຕ່ກະສຸກເອີ້ນວ່າຜັກສະຫຼວຍ ສຸກບໍ່ຮູ້. ເອົາທຸກຄົນ ເອົານຳກັນເດີ. ເບິ່ງ ທີມງານເຮົາເອົາຜັກທຸກຄົນ. ບ່າວເພັດກໍບໍ່ຮູ້ພາສາລາວ ແຕ່ພາສາຊົນເຜົ່າເມືອງກອງ ຊົນເຜົ່າບຣູ ເຮົາເອີ້ນວ່າຜັກສະຫຼວຍ ບັດສະຫຼວຍເນາະທຸກຄົນເນາະ. ມື້ນີ້ໄດ້ເກັບຜັກຢູ່ແຄມເຊລະນອງ ເຂດຊົນນະບົດທຸກຄົນ. ໄດ້ແລ້ວ. ຕອນນີ້ທີມງານເຮົາກຳລັງເກັບຜັກເນາະ. ພາສາບຣູເອີ້ນວ່າຜັກສະຫຼວຍເດີ ບັດສະຫຼວຍເນາະ. ອັນນີ້ຄືວ່າຢູ່ເຂດຊົນນະບົດເນາະທຸກຄົນ ເມືອງນອງ. ໂອ້ຍ ທຳມາຫາກິນນີ້ມັນບໍ່ໄດ້ງ່າຍເດ້ທຸກຄົນ. ຄັນເອົາບໍ່ດີກໍຕົກນ້ຳໄດ໋ ສາວສຸກເອີຍ. ເອົາດີໆເນາະ. ຕົກແລະລອຍນ້ຳເລີຍ. ໂອ້ ລອຍນ້ຳກໍເກັ່ງເນາະ. ແມ່ນ. ເບິ່ງ ຖືກະຕ່າບັກໃຫຍ່ໆທຸກຄົນ. ປາ ບັກນ້ອຍ ອານ້ອຍ ບ່າວນ້ອຍ ບ່າວນ້ອຍ ເກັບຫຼາຍໆເດີ ຜັກເດີ. ໂອ້ ດຶງເລີຍເນາະ. ແມ່ນ. ປາ ທຸກຄົນ ສາວສຸກເກັ່ງຫຼາຍ ເອົາຜັກນີ້ ຈັກແມ່ນຜັກຫຍັງແດ່ ເອົາໄປເອົາມາກໍດຶງເບິດເລີຍ ເຫັນຜັກໃດກໍເອົາຜັກນັ້ນທຸກຄົນ. ໂອ້ ເອົາຫຼາຍໆໂລດ ເພື່ອຊິຕົ້ມກິນມື້ແລງນີ້. ເບິ່ງນີ້ບັນຍາກາດຕອນແລງທຸກຄົນ ຢູ່ແຄມນ້ຳເຊລະນອງ. ປາ ທຳມາຫາກິນຕາມທຳມະຊາດ. ມື້ນີ້ບັນຍາກາດດີ. ບ່າວເພັດຫາກັບໄປຄັ້ງແລກເດ້ ກັບທີມງານເຮົາ ສາວສຸກເນາະ ແລະ ບ່າວນ້ອຍ. ນີ້ໆ ຢູ່ນີ້ກໍມີ ນີ້ໆ ພາສາບຣູເອີ້ນວ່າບັດຊະຣວຍທຸກຄົນ. ພາສາລາວ ບ່າວເພັດກໍບໍ່ຮູ້ຄືກັນ. ກິນແຊບເດ້ ແຕ່ວ່າເຮົາກິນກໍແຊບໄດ໋ທຸກຄົນ ຜັກໂຕນີ້ເນາະ. ໃບມັນແຫຼມໆນີ້ ຍາວໆນີ້ ຈັກຜັກຫຍັງ. ໂອ້ຍ ເອົາ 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 ນີ້ ຢູ່ນີ້ກໍມີນີ້ ເບິ່ງ. ເອົາ ທຸກຄົນ ຕອນນີ້ທີມງານເຮົາກຳລັງເກັບຜັກນ້ຳແດ່ ແລະ ຜັກສະຫຼອຍແດ່ເນາະ. ຜັກສະຫຼອຍບໍ່ຮູ້ແຫຼະ ພາສາເອີ້ນ ພາສາລາວ ລາວເທິງເອີ້ນກໍຜັກສະຫຼວຍທຸກຄົນ. ນີ້ເຮົາເອີ້ນຜັກສະຫຼວຍ ເຫັນໃບແຫຼມໆນີ້ ອ່ອນໆນີ້ທຸກຄົນ ສີແດງໆນີ້. ນີ້ແຫຼະ. ໂອ້ຍ ສາວສຸກເກັ່ງຫຼາຍຫາຜັກນີ້. ສຸດຍອດ ສຸດຍອດ ສຸດຍອດ. ໂອ້ຍ ສຸດຍອດຫຼາຍ ກັບຜັກສະຫຼວຍທຸກຄົນ. ພາສາບຣູ ລາວເທິງ ຊົນເຜົ່າມັງກອງ. ບ່າວເພັດກໍບໍ່ຄ່ອຍເກັ່ງເວົ້າພາສາລາວ ເວົ້າພາສາລາວເທິງແດ່ ພາສາລາວລຸ່ມແດ່ທຸກຄົນ. ເບິ່ງທຸກຄົນ ບ່າວເພັດກໍຢູ່ໄກເດ້ກັບທີມງານເຮົາ ເພາະວ່າເຮົາຢູ່ນຳກັນນີ້ ເບິ່ງ ເຮົາຢ້ານເຮືອຈົມນ້ຳທຸກຄົນ. ເຮືອກໍບັກໃຫຍ່ໆຢູ່ ແຕ່ວ່າເບິ່ງ ເຮົາຢ້ານເດ້ ຢ້ານນ້ຳ. ອັນນີ້ຖືວ່າທີມງານເຮົາກຳລັງເອົາຜັກນ້ຳທຸກຄົນ. ເບິ່ງ ຊິພາທຸກຄົນໄປເບິ່ງກ່ອນ. ນີ້ເບິ່ງ ທີມງານເຮົາກຳລັງເອົາຜັກນ້ຳ. ສາວສຸກເກັບຜັກນ້ຳເກັ່ງຫຼາຍ ເບິ່ງເອົາ ເບິ່ງ. ຫຼາຍບໍ່? ນີ້ແຫຼະວິຖີຊີວິດ ດຳລົງຊີວິດສາວສຸກຢູ່ເຂດຊົນນະບົດກັບບ່າວເພັດ ທຳມາຫາກິນ ເກັບຜັກເກັບດອກໄມ້ ຢູ່ບ້ານປ່າບ້ານດົງ. ເບິ່ງທຸກຄົນ ນີ້ອາຫານການກິນກໍມັນບໍ່ໄດ້ງ່າຍເດ້ ໄປຫາໄດ້ຢູ່ແຄມເຊເນາະ. ໃຜຢາກກິນກໍມາໄດ້ເດີ. ໂດຍ ສາວສຸກກໍຊິພາ FC ທຸກຄົນໄປເອົາຜັກແດ່ເດີທຸກຄົນ. ໃຜຢາກກິນກໍມາໄດ້ເນາະ. ໂດຍ ຍິນດີຕ້ອນຮັບເນາະ. ໂອ້ ສຸດຍອດຫຼາຍ ສາວສຸກກໍໃຈດີຫຼາຍທຸກຄົນ. ບ່າວເພັດກໍຍິນດີນຳ ໃຜມານະກໍຍິນດີສະເໝີຮັບຕ້ອນ ຍິນດີຕ້ອນຮັບທຸກຄົນ. ປາ ຫຼາຍເນາະ. ເອົ້າ ທຸກຄົນ ບັນຍາກາດຕອນແລງນີ້ ເອົາແບບນີ້ເລີຍໄດ໋. ຄັນເວົ້າແບບນີ້ກໍ ເບິ່ງນີ້ ເຮົາເລືອກເອົາເລີຍ ແຊບນີ້ເບິ່ງ ຈ້ຳແຈ່ວປາແດກນົວບ້ານເຮົາ. ແມ່ນບັດສະຫຼວຍບໍ່ອັນນັ້ນ? ບໍ່ຮູ້ແຫຼະ. ເອົາ ໄປເບິ່ງບ່ອນອື່ນກ່ອນເນາະ. ເບິ່ງນີ້ ເອົາກະດຶງແບບນີ້ໂລດ. ສຸດຍອດ ເມືອຕົ້ມກັບປາແດກ ສຸດຍອດ ປາແດກເຊລະນອງເດ້ ເຮົາເຮັດເອງ ສຸດຍອດ. FC ໃຜຢາກມາກະມາໄດ້. ອັນນີ້ຄືວ່າທຳມາຫາກິນຢູ່ເຂດຊົນນະບົດບ້ານເຮົາ ທຸກຄົນເອີຍ. ເຫັນບໍ່ ເຮົາເຮັດນີ້ດຳລົງຊີວິດ ທຳມາຫາກິນນີ້ງ່າຍໆເລີຍນີ້ ເອົາຜັກເອົາຫຍ້ານີ້ເບິ່ງ ໃສ່ນ້ຳເກາະໃໝ່ ເອີຍ ທຸກຄົນ ເຮົາກໍມາອີຫຍັງນີ້ ສາວນ້ອຍ? ໂອ້ ບໍ່ຮູ້ນະ ບໍ່ຮູ້ຄືກັນ ແຕ່ເວລາເຮົາໄປໃສເຫັນໝາກອີຫຍັງກໍເອົາເລີຍທຸກຄົນ ເກັບມາກິນ. ໝາກອີຫຍັງນີ້? ບໍ່ຮູ້ຄືກັນເນາະ ພາສາບ້ານເຈົ້າເອີ້ນໝາກອີຫຍັງອັນນີ້ ແຕ່ພາສາບ້ານຂ້ອຍ ປາໄລໂຕຫະຈາ ຄືໝາກນົມໝາທຸກຄົນ ແຊບອີ່ຫຼີເດ້. ມາເດີ ໃຜຢາກກິນໝາກອີຫຍັງ ໝາກອັນນີ້ກັບສາວສຸກກໍມາໄດ້ເດີທຸກຄົນ. ດຽວສຸກກະຊິພາ FC ມາເກັບນຳກັນເດີຈ້າ ເພາະວ່າມື້ນີ້ສາວສຸກກະຊິໄປເກັບຜັກນ້ຳກັບຜັກຫະລວຍ ຈັກຜັກອີຫຍັງທຸກຄົນ ສາວສຸກບໍ່ຮູ້ກັນ. ກ່ອນ ຄ່ອຍໆ ຄ່ອຍໆ ມີເບຣກບໍ່? ບໍ່ມີ ບໍ່ມີກໍເອົາ ໂອ້ ຜັກນ້ຳ ຜັກຫະລວຍ ຜັກນ້ຳໜຶ່ງໃບ. ອອດ ຈຳຈ່ຽວມື້ແລງຈັກໜ້ອຍໜຶ່ງ ບໍ່ໄດ້ຫິ້ວເຂົ້າແລ້ວບັດນີ້. ປາໂທ້ ພີ່ນ້ອງ ໄດ້ເກັບຜັກ ນ້ຳຕົວນີ້ກໍຊິໄດ້ມາ ກໍຍ້ອນວ່າມີບຸນວາສະໜາແລ້ວຈຶ່ງເກັບໄດ້ເນາະ. ຄັນບໍ່ໄດ້ບຸນວາສະໜາເກັບບໍ່ໄດ້ ນອນຢູ່ເຮືອນແຫຼະ. ນີ້ເບິ່ງ ເອົາ ເຕັມກະຕ່ານີ້ເລີຍ. ໂອ້ຍ ກະຕ່າເຮົາກໍເຕັມແລ້ວ ເກັບເອົາໄປສະບາຍ. ວ່າແຕ່ແມ່ເຫັນຜັກອ່ອນໆ ຄິດວ່າໄມ້ອັນນັ້ນ ໜໍ່ໄມ້ ໃບໜໍ່ໄມ້ທຸກຄົນ. ອັນນີ້ຜັກນ້ຳກັບຜັກສະຫຼອຍ. ຕອນນີ້ສາວສຸກກະຊິເກັບຜັກສະຫຼວຍເດີ ຈັກຜັກອີ່ຫຍັງທຸກຄົນເອີຍ. ເກັບ ຕອນນີ້ເຮົາກະເອົາບ່າວນ້ອຍເກັບກ່ອນທຸກຄົນ. ສາວສຸກກະເກັບຫຼາຍໆເລີຍ. ນີ້ທຸກຄົນ ໃຜເຄີຍກິນຜັກອັນນີ້ເມັ້ນບອກເດີ. ສາວສຸກກໍມັກແຕ່ນ້ອຍແຫຼະ ມັນແຊບອີ່ຫຼີເດີ. ໂອ້ຍ ຍາກອີ່ຫຼີເນາະ ເອົາຜັກນີ້. ໂອ້ ໃຜມັກບ່າວນ້ອຍນີ້ເກັ່ງເດ້ທຸກຄົນ. ເວລາຜັກຫຍັງເຈົ້າກິນ? ອັນໃດກະບັດສະຫຼວຍເດ້ ບັດໃດໃຫ້ ໃນເລີ ອຸທາງໃນ ໂອ້ ປະໂລ ອັນໃດ ນະ ໄດ້ ເລີ່ມໄດ້ບັດແລ້ວ ໂອ້ຍ ປະໂລ ອັນໃດຕາເວັນແຈ້ງໄງມັນອັນ. ມາເລີຍອາຍໃນກັນຊະລິຍາຍາວ ກູກັງກໍໃຫ້ເປີອັນນີ້ງານ ມາເລີຍກີ ຫອມກຣຶບັດອັນນີ້ ເອີຍ ອັນນີ້ມັກເດີ ນີ້ກຣຶບັດອັນນີ້ ມັນປະເຕໜຶ່ງໄປມັກກະບັດອະຊອງແມ່ງະຣຶເອັນເນຍ. ຂໍໂທດ FC ເດີ ສຸກເວົ້າລາວບໍ່ເຄີຍເກັ່ງປານໃດທຸກຄົນ ກໍເລີຍວ່າເວົ້າພາສາເມືອງກອງ ໂທດອະໄພເດີທຸກຄົນ. ໂອ້ຍ ບ່າວນ້ອຍເກັບນີ້ ໂອ້ ຜັກນີ້ຫຼາຍໆເລີຍທຸກຄົນ. ເກັບຫຼາຍໆເລີຍອ້າຍເອີຍ ນີ້ ຕອນແລງກໍພໍໄດ້ຕົ້ມກິນເນາະ. ສາວສຸກເກັບຊິຕົກນ້ຳແລ້ວທຸກຄົນ ຕາຍບັດນີ້. ໂອ້ ຜັກນ້ຳທຸກຄົນ ໂອ້ ໃຫຍ່ອີ່ຫຼີ ງາມ ກິນກະແຊບເດ້ທຸກຄົນ. ນີ້ທຸກຄົນ ສາວສຸກກໍໄດ້ແລ້ວເດີ ຜັກເດີ ຜັກນ້ຳກໍບໍ່ຫຼາຍ ມີແຕ່ຫຼາຍ ຜັກສະຫຼວຍທຸກຄົນ. ມື້ນີ້ກໍເຮົາຊິກັບບ້ານແລ້ວເດີ ເພາະວ່າຕອນນີ້ປະມານ 4 ໂມງ 5 ໂມງແລ້ວທຸກຄົນ. ຕອນນີ້ກະຮອດແລ້ວເດີ ເຮົາກໍຊິກັບບ້ານແລ້ວເນາະ ຫຼັງຈາກເຮົາເກັບຜັກ ເຮົາກໍຮອດຈຸດບ່ອນເຮົາເອົາເຮືອແລ້ວທຸກຄົນ. ຕອນນີ້ເຮົາກໍຊິກັບບ້ານແລ້ວ ກັບບ່າວເພັດ ບ່າວນ້ອຍທຸກຄົນ. ເບິ່ງຜົນງານສາວສຸກມື້ນີ້ ປ້າ ທຸກຄົນ ເຕັມກະຕ່າເລີຍ. ບ້ານສາວສຸກເອີ້ນກະຢ່າງເລີຍທຸກຄົນ. ຫຼາຍໆເລີຍທຸກຄົນ ຜັກນ້ຳກໍບໍ່ໄດ້ຫຼາຍເນາະ. ຜັກ ເອົາທຸກຄົນ ຫຼັງຈາກສາວສຸກເກັບຜັກນ້ຳແລ້ວ ຕອນນີ້ສາວສຸກກະຊິປິດຄລິບກ່ອນເດີ. ໃຜຮັບຊົມຄລິບນີ້ແລ້ວກະຝາກກົດໄລ ກົດແຊ ຝາກຕິດຕາມສຸກແດ່ເດີ ໃຫ້ກຳລັງໃຈສຸກເຮັດຄລິບຕໍ່ໄປທຸກຄົນ. ຂອບໃຈ ບາຍບາຍ.